ເຫດການໄຟໄໝ້ເຮືອນຂອງປະຊາຊົນຢູ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຊຶ່ງເປັນເຮືອນສອງຊັ້ນທີ່ສວຍງາມ, ຖືກໄຟໄໝ້ຢ່າງຮຸນແຮງ, ເຮັດໃຫ້ເສຍຫາຍເກືອບໝົດຫຼັງ. ໜ່ວຍກູ້ໄພມູນນິທິ 1623 ລາຍງານວ່າ ໃນວັນທີ 18 ພຶດສະພາ 2025 ເວລາປະມານ 15 ໂມງ 00 ເກີດເຫດໄຟໄໝ້ເຮືອນປະຊາຊົນຢູ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທີມດັບເພີງໜ່ວຍກູ້ໄພໄດ້ປະສານສົມທົບກັບພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພນະຄອນຫຼວງວຽງຈັນ ເຂົ້າຊ່ວຍກັນດັບເພີງ, ໂດຍໃຊ້ເວລາປະມານ 3 ຊົ່ວໂມງ ຈຶ່ງສາມາດຄວບຄຸມເພີງໄດ້. ເຮືອນທີ່ຖືກໄຟໄໝ້ເປັນເຮືອນສອງຊັ້ນທີ່ສວຍງາມ, ພາຍໃນຕົບແຕ່ງດ້ວຍໄມ້, ຖືກໄຟໄໝ້ເສຍຫາຍເກືອບໝົດຫຼັງ. ສ່ວນສາເຫດ ແລະ ມູນຄ່າຄວາມເສຍຫາຍ ຍັງຢູ່ໃນຂັ້ນຕອນເກັບກຳຂໍ້ມູນຂອງເຈົ້າໜ້າທີ່ ແລະ ຕໍ່ກັບເຫດການດັ່ງກ່າວ, ຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຫາຍດ້ວຍ ແລະ ຝາກເຖິງພໍ່ແມ່ປະຊາຊົນໃຫ້ມີສະຕິລະມັດລະວັງຂຶ້ນຕື່ມ ເພື່ອປ້ອງກັນຊີວິດ ແລະ ຊັບສິນຂອງທ່ານນັ້ນເອງ.